ສະບາຍດີສຳລັບທຸກຄົນທີ່ວ່າກຳລັງເຂົ້າມາເບິ່ງຄລິບນີ້ເນາະ. ມື້ນີ້ຂ້າພະເຈົ້າມີເທັກນິກໜຶ່ງຈະມານຳສະເໜີໃຫ້ທຸກຄົນໄດ້ຮູ້ເນາະ, ເປັນເທັກນິກກ່ຽວກັບການວັດລວງຍາວຂອງເສັ້ນທາງໃດໜຶ່ງເນາະ, ຈະໃຊ້ເວລາສັ້ນໆໃນການວັດເນາະ. ສຳລັບເທັກນິກທີ່ໃຊ້ນີ້ກໍຄືມີລົດຖີບເນາະ ເປັນໂຕຫຼັກໃນການໃຊ້ເນາະ. ແລ້ວເຮົາຈະໄປເບິ່ງລາຍລະອຽດນຳກັນວ່າ ຂ້າພະເຈົ້າໄດ້ໃຊ້ຫຼັກການໃດໃນການວັດລວງຍາວທີ່ມີຄວາມຍາວຫຼາຍ. ໂອເຄ ຂັ້ນຕອນນີ້ແມ່ນຂ້າພະເຈົ້າຈະຕິດຕັ້ງທໍ່ໄວ້ຢູ່ນີ້ເນາະ. ໂຕນີ້ແມ່ນຈະໄດ້ໃຊ້ເນາະ, ແລ້ວເຮົາຈະໄປເບິ່ງຕອນຕົວຈິງວ່າເຮົາໃຊ້ແນວໃດ. ຕິດຕັ້ງທໍ່ຢູ່ນີ້. ຂັ້ນຕອນນີ້ແມ່ນເຮົາຈະມາວັດເສັ້ນລວງຮອບຂອງກົງລົດວ່າມີເທົ່າໃດ, ເພາະວ່າເຮົາຕ້ອງການລວງຮອບໃນການຄິດໄລ່ໄລຍະທາງເນາະ. ເຮົາຈະມາເບິ່ງວ່າເສັ້ນລວງຮອບຂອງລົດນີ້ມີເທົ່າໃດ. ໂອເຄ ຮອດປະມານນີ້ເນາະ. ອັນນີ້ແມ່ນລວງຮອບຂອງວົງມົນ, ລວງຮອບຂອງກົງລົດໂຕທີ່ວ່າເຮົາວັດເມື່ອກີ້ເນາະ. ເຮົາຈະພັບເປັນສີ່ເທື່ອ ເພາະວ່າໄມ້ແມັດເຮົາສັ້ນເດ້. ຢູ່ນີ້ ສີ່ເທື່ອນີ້ ຢູ່ນີ້ມີ 50 ຊັງຕີແມັດ, ເຮົາຄູນດ້ວຍສີ່ ໝາຍຄວາມວ່າທັງໝົດນີ້ມີຄວາມຍາວປະມານ 2 ແມັດກັບ 4 ຊັງຕີແມັດເນາະ. ຄ່ານີ້ເຮົາຈະເອົາໄປໃຊ້ໃນການວັດລວງຮອບຂອງເສັ້ນທາງເນາະ. ເລີ່ມວັດເນາະ ໂດຍຕົວຢ່າງນະ ທີ່ນີ້ແມ່ນເສັ້ນເນາະ, ບັນດາເສັ້ນນີ້ເລືອກບັນດາເສັ້ນໜຶ່ງຢູ່ໃນເສັ້ນຮອບຂອງເດີ່ນ ມຊ ນີ້ ທີ່ວ່າເຫັນເນາະ, ຂ້າພະເຈົ້າເລືອກເສັ້ນໜຶ່ງຢູ່ນີ້ ຕ້ອງຮັບປະກັນວ່າລົດຖີບຂອງເຮົານີ້ຈະຢຽບເສັ້ນໄປຕະຫຼອດເນາະ ໃນການວັດເນາະ. ຢູ່ນີ້ທໍ່ຂອງເຮົາພໍດີຢູ່ໃນຈຸດທີ່ວ່າເຮົາຈະນັບແລ້ວ ເຫັນວ່າຈຸດທີ່ຢຽບດິນເຮົາຕ້ອງໝາຍໄວ້ເນາະ, ກົງທີ່ວ່າຢຽບດິນຫັ້ນ ເພື່ອວ່າເຮົາຈະຮູ້ວ່າເວລາຜ່ານໄປດຶງຮອບແລ້ວ ມັນຕ້ອງຢຽບດິນສະເໝີເນາະ. ແລ້ວເຮົາຈະປະຕິບັດການນັບໄປເລີຍເນາະ. ໂອເຄ ຂັ້ນຕອນຕໍ່ໄປນີ້ແມ່ນເຮົາຈະເລີ່ມຂີ່ລົດຖີບໄປ ແລ້ວກໍນັບຈຳນວນທີ່ວ່າທໍ່ໂຕນີ້ເນາະ, ຖ້າມັນດັງເມື່ອໃດ ກໍສະແດງວ່າເຮົານັບໄດ້ ມັນຄົບໜຶ່ງຮອບເມື່ອນັ້ນເນາະ. ເຮົາຈະເລີ່ມປະຕິບັດໄປເລື້ອຍໆ ຈົນວ່າຮອດບ່ອນເກົ່ານີ້ເຮົາຈຶ່ງຢຸດເນາະ, ແລ້ວນັບຈຳນວນວ່າມັນດັງຈັກເທື່ອເນາະ. ເຮົານັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. 9 90 91 92 93 94 95 96 97 8 9 9 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. 105 106 107 11 112 113 114 115. ໂອເຄ ພໍດີຮອດຈຸດທຳອິດທີ່ວ່າເຮົາຖ່າຍເມື່ອກີ້ພໍດີຮ້ອຍ. ສຳລັບຈຸດທີ່ວ່າເຮົາຈອດນີ້ແມ່ນພໍດີຢູ່ກັບເຕັງກັບທໍ່ເນາະ. ເຮົາສັງເກດວ່າເຕັງກັບທໍ່ ສະແດງວ່າເຮົາຈະຕ້ອງບວກໄລຍະເພີ່ມຕົວນັ້ນ. ໂອເຄ ຂ້າພະເຈົ້າຈະມາສະຫຼຸບຜົນການວັດລວງຍາວນີ້ເນາະ. ຫຼັກການນີ້ເຮົາຈະໃຊ້ເນາະ, ເຮົາໃຊ້ໄດ້ ມັນມີຄວາມຊັດເຈນກະຫຼາຍພໍສົມຄວນ ເພາະວ່າເຮົາໄດ້ໃຊ້ເວລາໜ້ອຍໃນການວັດເນາະ, ເພາະວ່າເຮົາໃຊ້ລົດຖີບເດ້. ແລ້ວເຮົານັບຈຳນວນລວງຮອບຂອງມັນເນາະ ໂດຍການຕິດຕັ້ງອຸປະກອນທໍ່ໄວ້ທາງນີ້ເນາະ. ປາກົດວ່າຂ້າພະເຈົ້າຕິດຕັ້ງແລ້ວກໍນັບໄປວ່າມັນປິ່ນໄດ້ຈັກຮອບ. ເຮົາໄດ້ຈຳນວນທີ່ວ່າປະຕິບັດຕົວຈິງນີ້ແມ່ນ 215 ຮອບກັບເຄິ່ງໜຶ່ງເນາະ. ໃນຮອບໜຶ່ງນີ້ມັນມີ 2 ແມັດກັບ 4 ຊັງຕີແມັດ, ແລ້ວກໍສະແດງວ່າເຄິ່ງຮອບຕ້ອງແມ່ນ 1 ແມັດກັບ 2 ຊັງຕີແມັດ. ເຮົາຈະເອົາຈຳນວນນີ້ມາບວກ ຄູນກັນເນາະ. ເຮົາເອົາ 215 ນີ້ໄປຄູນດ້ວຍລວງຮອບຂອງກົງລົດທີ່ວ່າມັນປິ່ນຫັ້ນ ກໍຄື 215 ຄູນດ້ວຍ 2 ແມັດ 2.04 ເຮົາໄດ້ປະມານ 438.6 ແມັດ. ໝາຍຄວາມວ່າເສັ້ນຮອບທີ່ເຮົາວັດເມື່ອກີ້ແມ່ນ 438.6 ແມັດເນາະ, ແຕ່ວ່າມັນພັດວ່າມາຈອດຢູ່ຈຸດທີ່ວ່າເຮົາໝາຍທຳອິດ ຢູ່ ພໍດີຢູ່ບ່ອນທໍ່ນີ້ເລີຍ. ໝາຍຄວາມວ່າມັນມາອີກເຄິ່ງໜຶ່ງເດ້ນີ້ ຈາກເຮົາວັດນີ້ ມາຫານີ້ ມັນແມ່ນອີກເຄິ່ງໜຶ່ງ. ເຮົາຈະມາບວກເອົາ 438.6 ນີ້ ມາບວກ 1.02 ແມັດ. ສະຫຼຸບວ່າໄລຍະທາງນີ້ທີ່ວ່າເຮົາມາວັດໃນເສັ້ນໃດເສັ້ນໜຶ່ງຢູ່ຫັ້ນ ແມ່ນ 439.62 ແມັດເນາະ, 62 ຊັງຕີແມັດ. ໂຕນີ້ເປັນສະຖານະການທີ່ວ່າເຮົາຈຳລອງໃຫ້ເຫັນພາບຊັດເຈນ ເພາະວ່າມັນມີເສັ້ນເດ້. ແຕ່ໃນຕົວຈິງ ຖ້າເຮົາຢາກວັດໄລຍະທາງທີ່ວ່າມັນໄກໆ ແຕ່ວ່າຢາກເອົາ ແມ່ນຫຍັງເກາະ ເຂົາເອີ້ນວ່າເວລາໜ້ອຍ ເຮົາຕ້ອງອາໄສ ຈະມີໃຊ້ເທັກນິກເນາະ ມາ ກໍຄືອາດຈະແມ່ນລັກສະນະເປັນວົງມົນນີ້ເນາະ ວັດໄປກໍໄດ້. ເພາະວ່າຖ້າເຮົາຊິວັດຕົວຈິງຢູ່ໃນຕົວນັ້ນນະ ເຮົາຊິເອົາໄມ້ແມັດແທກນີ້ນະ ເຊື່ອວ່າໃຊ້ເວລາຫຼາຍນາທີ. ແຕ່ວ່າຂ້າພະເຈົ້າພິສູດນະ ປະຕິບັດໃນຄັ້ງນີ້ແມ່ນໃຊ້ເວລາພຽງ 2 ນາທີ ຫຼືວ່ານາທີປາຍເມື່ອກີ້ເນາະ ຕາມທີ່ວ່າບັນທຶກໄດ້ເນາະ.